ຢູ່ ລົດເຈາະນົງເຈາະນ້ຳເຂົາກໍຍັງມາຢູ່ 8,000 9,000 ພຸ້ນບໍ? ຮະ? 4 ລ້ານ 4 ລ້ານ. 4 ລ້ານ 3 ລ້ານ. ມັນກໍບໍ່ແພງປານໃດເດ້ຊະ 3-4 ລ້ານພຸ້ນລະ. ດຽວມັນຂຶ້ນ ເຂົາຊິຂຶ້ນນຳ. ເຈົ້າຊິເອົາມາໃຫ້ລາວບໍ່? ເອີ ເສື້ອຜ້ານະ ຂ້ອຍລະຈະມາ ເຮືອນເນາະນີ້ເນາະ ບໍ່ໄດ້ແມ່ນອັນ ເຮືອນ ຖຽງນາຕິ? ເຮືອນ ຈັກຖຽງນາ ຈັກໄປຊ່າງແລ້ວ ບໍ່ແມ່ນຖຽງນາ. ໂທດເດີ ແມ່ໃຫຍ່ໄທນີ້ ເຮືອນກົກເຮືອນເຂົ້າເຈົ້ານະຢູ່ໃນໃສ? ເຮືອນຫຼັງໃຫຍ່. ໂອ້ ລູກຫຼານກໍມີ ມີ ກໍເຂົາບໍ່ໄດ້ລຳໄຫຼນຳຂ້ອຍລູກເອີຍ. ຂ້ອຍມາຕຳອິດຫັ້ນ ເຂົາເອົາງົວຂ້ອຍໂຕໜຶ່ງ ໃຫ້ເຂົ້າບ້ານເຂົາວ່າ ຈ້າງເຂົ້າບ້ານ ຈ້າງເຂົ້າບ້ານແຫຼະ ໃຫ້ມັນລະບໍ່ໃຫ້ເຂົາ ຮີດເຂົາເຈົ້າເນາະ ບໍ່ໄດ້ຍາກ ຫາກມັນຢາກເຮັດ. ອ້າວ ນຶກວ່າເປັນຮີດເນາະ ຈ້າງເຂົ້າບ້ານມາຢູ່ນຳເພິ່ນ. ມີຊ່າງຄຸນເອື້ອຍນ້ອງບໍ່ຄ່ອຍຢູ່ ຄຸນກໍເວົ້າ ນີ້ໃຫ້ຂ້ອຍເຂົ້າໄປຢູ່ພຸ້ນ ຊິຢູ່ທີ່ເຂົາວ່າ ປະຂ້ອຍ ຂ້ອຍຢູ່ໃນນີ້ແຫຼະ ຢູ່ນຳລູກນຳຫຼານນີ້ແຫຼະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນເດີພີ່ນ້ອງເອີຍເນາະ. ມື້ນີ້ເຮົາກະໄດ້ມີໂອກາດພີ່ນ້ອງເອີຍເນາະ ມາເປັນສະພານບຸນໃຫ້ຜູ້ໃຫຍ່ໃຈດີໃຈບຸນເພິ່ນທາງຝັ່ງໄທເນາະ ຄືທາງຫຼວງຕາຫັ້ນແຫຼະ ໃຫ້ເອົາເສື້ອຜ້າ ເອົາເສື້ອຜ້າມາແຈກພີ່ນ້ອງເອີຍເນາະ ເສື້ອຜ້າມາແຈກຄົນທີ່ວ່າທຸກຍາກລຳບາກຫັ້ນແຫຼະເນາະ. ໂອ້ ບໍ່ເຄີຍມາຈັກເທື່ອ ມື້ນີ້ກໍດີ ບໍ່ເຄີຍມາກໍໄດ້ມາພີ່ນ້ອງເອີຍເນາະ ບໍ່ເຄີຍເຫັນກໍໄດ້ເຫັນ ໄກຂະໜາດເລີຍມື້ນີ້. ຖະໜົນຫົນທາງເຂົ້າມາກະ ທາງເຂົ້າມາກະບໍ່ໄດ້ເວົ້າພີ່ນ້ອງເອີຍ. ອັນນີ້ເຮົາບອກໄດ້ເລີຍວ່າໝູ່ບ້ານແຖວນີ້ນະ ຄົນໃນບໍ່ໃຫ້ອອກ ຄົນນອກບໍ່ໃຫ້ເຂົ້າເນາະ. ແມ່ໃຫຍ່ໄທ ຄົນໃດແມ່ໃຫຍ່ໄທ? ຄົນໃດຊະແມ່ໃຫຍ່ລາວ? ໂອ້ ແມ່ໃຫຍ່ໄທຄືຄົນໃດແມ່ໃຫຍ່ລາວ? ມີທັງແມ່ໃຫຍ່ໄທ ແມ່ໃຫຍ່ລາວເນາະ ຢູ່ນີ້ເນາະ. ສະບາຍດີ ມາມື້ນີ້ ເນາະ ມາກັບບ່າວພອນເພິ່ນມື້ນີ້ ແມ່ໃຫຍ່ໄທ ເຮົາກໍເພິ່ງເຫັນ ເປັນຄັ້ງແລກ. ອັນນີ້ລູກສາວຊະບໍ່? ເຈົ້າ. ໂອ້ ໂດຍ ມານັ່ງພີ້ ມານັ່ງໃກ້ລູກສາວເຈົ້າພີ້ ແມ່ໃຫຍ່. ໂອ້ຍ ລູກກັນ ແດດລູກເອີຍ ແດດ ເຈົ້າຢາກໄປໃສກໍໄປບໍ່ໄດ້. ຫ້ວຍ ເຖົ້າແລ້ວຍັງຢາກໄປທາງໃດແມ່ໃຫຍ່? ຈັ່ງວ່າ ເຖົ້າແລ້ວຍັງບໍ່ຢາກຢູ່ເຮືອນບໍ່? ຢາກໄປໂຄກໄປປ່າບໍ່? ຢາກໄປຫັ້ນແຫຼະ ເຮົາໄປບໍ່ໄດ້ ມັນແດດ. ອໍ ໂອ້ ຖ້າບໍ່ແດດນີ້ໄປໄດ້ເນາະ. ເຈົ້າ ຄັນຝົນຕົກນີ້ໄປມື້ໆກໍໄດ້. ແມ່ໃຫຍ່ໄທ ຫຼືວ່າຍາຍໄທ. ເອີ້ນແມ່ເຖົ້າ ຍາຍຫຼືແມ່ອັນ ແມ່ ຍາຍກັບແມ່ໃຫຍ່ກໍໄດ້ເຮືອນ. ລູກສາວເພິ່ນເດ້ຊະ ຊື່ຈັ່ງໃດ? ຂໍອະນຸຍາດ. ຮະ? ສາວລີ ສາວລີ. ເຈົ້າ ຫ້ວຍ ເອີ້ນແມ່ເຖົ້າລີກໍໄດ້ບໍ່ຈັກນີ້. ເອີ້ນໂລດ ລາວ ເອີ້ນແນວໃດກໍບໍ່ຕິດດອກ. ມາຢູ່ສອງຄົນນີ້ບໍ່? ແມ່ເຖົ້າກັບຍາຍ ເອົາເຂົ້າໄປໂລດບາດນີ້. ຢູ່ກັນສອງຄົນນີ້ບໍ່ໃນເຮືອນນີ້ນະ? ເຈົ້າ. ໂອ້ ອ້າວ ຕະກີ້ຫັ້ນລູກບໍ່ທັນໄດ້ເມືອ ຢູ່ຜູ້ດຽວ. ຢູ່ຜູ້ດຽວ. ເຈົ້າ. ເພິ່ນຢູ່ກັນສອງຄົນ. ອັນນີ້ເປັນເຮືອນທາງບ່າວພອນເພິ່ນເຂົ້າມາສ້າງມາຊ່ວຍພີ່ນ້ອງເອີຍ ເນາະ ບາດນີ້ໃຫຍ່ກວ່າເກົ່າ. ເຈົ້າ ເຈົ້າ ເຂົາຢູ່ສອງຄົນ. ຮັກຊ່າງເພິ່ນບໍ່ໄດ້ມາເຮັດບໍ່ມື້ນີ້? ມາຫັ້ນແຫຼະ ເຂົາໄປຮັບລົດຢູ່ຊຸມໆພຸ້ນ ເຂົາຂັບມາແຕ່ເມືອງໄທພຸ້ນ. ໂອ້ ໂອ້ ເຂົາເຮັດແລ້ວແຕ່ເຊົ້ານີ້. ເສື້ອຜ້ານີ້ ເອົາໃນນີ້ເນາະ ມີແຕ່ເຮົາເອົາໃຫ້ໂລດ ແລ້ວກໍໃຫ້ລາວເລືອກເອົາເອງ ມີແຕ່ປະໃຫ້ຫັ້ນນະ. ເພາະວ່າຊິໄປແຈກຫຼາຍບ່ອນ ເຮົາບໍ່ໄດ້ເອົາມາລົງແບບບ່ອນດຽວແລ້ວໃຫ້ເຂົາມາເລືອກ ເຮົາເອົາໄປແຈກທີລະຄອບຄົວແບບນີ້ຫັ້ນນະ. ກໍແລ້ວແຕ່ ອັນນີ້ກໍເອົາມາໃຫ້ ເອົາລົງມາໃຫ້ລາວສອບໜຶ່ງ. ແມ່ນ ແນວນີ້ບໍ່? ແມ່ນ ແລ້ວແຕ່ວ່າ ເພາະເຮົາກໍບໍ່ຮູ້ໃນເສື້ອຜ້າມັນມີຂອງຜູ້ໃຫຍ່ຫຼືເດັກນ້ອຍກໍບໍ່ຮູ້ ໂຕໃດໃສ່ໄດ້ກໍເພິ່ນໃສ່ກັນ ໂຕໃດແບບວ່າໃສ່ບໍ່ໄດ້ກໍໃຫ້ລູກຫຼານ. ຄັນຍາກບໍ່ມີລົດຊິຖືນັ້ນ ກໍເອົາໃຫ້ ເງິນເຂົາເວົ້າວ່າ ເອົາເອງ ວ່າຂ້ອຍອຸກແລ້ວ ຄັນ ປາດຫຍັງ? ປາດໄມ້. ໂອ້ ລ່ນບໍ່ພໍ ມີຢູ່ຜູ້ຊິເຮັດ ຄັນຈ້າງເຂົາ ເຂົາເຮັດໃຫ້ໃໝ່ເຂົາ. ແປ້ນຍັງບໍ່ພໍ ແປ້ນປູຊະບໍ່? ແປ້ນປູກໍບໍ່ພໍ ແປ້ນປູນັ້ນແຫຼະບໍ່ພໍ ກັບແປ້ນຊາຍນະຍັງບໍ່ມີ. ແປ້ນຊາຍນີ້ກໍບໍ່ເຫັນ ບໍ່ມີ ເຮົາຫາກໍບໍ່ເຫັນໃໝ່ອັນນີ້. ແປ້ນປູ ແປ້ນປັນລົມ. ບັດພໍເຮັດນະ. ໂດຍ ດຽວມັນກໍພໍເອງຫັ້ນແຫຼະແມ່ໃຫຍ່. ເຈົ້າ ພໍກໍດີແລ້ວ. ມັນກໍຊິພໍແຫຼະ ກໍຄ່ອຍເປັນຄ່ອຍໄປຫັ້ນລະ. ນີ້ເຂົາໄປໝົດ. ພາກັນກິນເຂົ້າກິນນ້ຳກັບຫຍັງນີ້? ກິນປາລູກ ປາເພິ່ນໃຫ້ກິນ. ດຽວລູກຫຼານໄປຫາ. ເຈົ້າ ລູກຫຼານຫັ້ນແຫຼະ ກິນນຳເຂົາ. ໂອ້ ຢູ່ນີ້ກໍມາເຈາະໃໝ່ບໍ່ ນ້ຳບາດານນີ້? ເຈາະໄດ້ສອງສາມມື້ແລ້ວ ສີ່ມື້. ເຂົາເຈົ້າເຈາະ ເຂົາເຈົ້າເຈາະແພງຢູ່ບໍ່? ແພງບໍ່ແຖວນີ້ບໍ່ພອນ? ສ້າງເທົ່າໃດ? ໜຶ່ງເຮືອນສອງ. ອັນນີ້ຄືຊິເຈາະແບບໂຍກທຳມະດາເນາະ ບໍ່ໄດ້ເຜື່ອແບບວ່າໃສ່ດົງໃສ່ໄດຕິ ຮູໃຫຍ່ນະ. ກັນ ເພາະວ່າຕັກກໍຕັກ ມັນບໍ່ໄດ້ ມັນເທແລ້ວກໍແປ້ງ ຮູນ້ຳມັນຂຶ້ນ ເຂົາຈະຄິດເທົ່າໃດ? ເຂົາວ່າໄດ້ຢູ່ດອກ. ມັນການດານແທ້ເນາະ ເຂົ້າມາເລິກແທ້. ຫັ້ນແຫຼະ ເອົາໂຕນັ້ນແຫຼະ ໃຫ້ເພິ່ນໄປຍົກເສື້ອຜ້າລົງມາ. ໂອ້ ກອກອັນນັ້ນກໍມີເນາະ ກອກອັນ ອັນນັ້ນບໍ່? ກອກໂຄງການ ກອກໂຄງການ ເພິ່ນໄປເຮັດໃຫ້. ໂດຍ. ບັດມັນເພໄປແລ້ວກໍໃຜກໍບໍ່ແປງ ໃຜກໍບໍ່ແປງ. ຢູ່ບ້ານນັ້ນ ຢູ່ບ້ານລູກກໍເອີ້ນກອກໂຄງການເປັນກອກເຫຼັກຫັ້ນນະ ເມື່ອກ່ອນກໍໃຊ້ແບບນີ້ ແຕ່ດຽວນີ້ບໍ່ຄ່ອຍມີແລ້ວ ມີແຕ່ເຂົາເຈົ້າແບບເຈາະໃຜເຈາະມັນເລີຍຫັ້ນນະ. ເຈົ້າ. ແມ່ນລະ. ເມື່ອກ່ອນກໍໃຊ້ກອກລວມຄືກັນນີ້ແຫຼະ. ທາງນີ້ ທາງນີ້ກໍບໍ່ທັນມີ. ຄົນທຸກຄົນຍາກຫຼາຍບໍ່ທາງນີ້? ບໍ່. ກໍຫຼາຍແລ້ວ. ເປັນໃດຄືທຸກຄືຍາກແທ້? ບໍ່ໄດ້ເຮັດໄຮ່ເຮັດນາບໍ່ ຫຼືວ່າຈັ່ງໃດ? ເຂົາບໍ່ຢາກເຮັດໄຮ່ເຮັດນາ ກະເບິ່ງ. ເອົາເດີຍາຍ. ໂອ້ຍ. ຂີ້ຝຸ່ນແດ່ຈັກໜ້ອຍ ຈັບຈົນມືແດງ. ບໍ່ອັນນັ້ນດອກເນາະ ບໍ່ຕ້ອງແກະດອກ ບັດແລ້ວຊຸມເຈົ້າຈັ່ງແກະເອົາເອງ. ແມ່ນ. ຖ້າບໍ່ໄດ້ພໍໃສ່ກໍໃສ່. ແມ່ນ. ຖ້າບໍ່ໄດ້ພໍໃສ່ກໍຍ້າຍຕໍ່. ໃຫ້ຜູ້ໃສ່ໄດ້. ອັນເລື່ອງທຸກນີ້ທຸກຂະໜາດ ບໍ່ເຫັນວ່າທາງມັນເຈົ້າເຂົ້າ ທາງໃດ? ອັນທາງມັນເຈົ້າມາຕຳອິດຫັ້ນ ທິດເຮືອນອ້າຍໝື່ນຫັ້ນ. ຄືວ່າມີແຕ່ເຮືອນຫຼັງງາມໆ. ປອກແຕ່ຫັ້ນ ບໍ່ຢູ່ນຳແມ່ພຸ້ນ. ໂດຍ. ບໍ່ຢາກຢູ່ນຳແມ່ກໍອອກໄປຢູ່ພຸ້ນ ເບິ່ງເຮືອນຈົນບໍ່ມີບ່ອນຢູ່ນະ. ໂອ້ຍ ຕາກຄົນຕາກອັນນັ້ນລູກ. ຮະ? ປົບເມືອ ປົບເມືອຢູ່ນຳແມ່. ກະຊິມີລະວ່າເນາະ. ຂ້ອຍໃຫ້ເຈົ້າຖາມ. ບໍ່ ແມ່ໃຫຍ່ລະ ເຈົ້າກໍມີໄຮ່ມີນາບໍ່ ແມ່ໃຫຍ່ໄທ? ເຈົ້າ ຕະກີ້ຂ້ອຍມີລູກ ຂ້ອຍບອກເຈົ້າ. ໂດຍ. ຂ້ອຍມີຕະກີ້ ນີ້ທົ່ງນາຂ້ອຍ. ໂດຍ. ພໍ່ແມ່ກໍຕາຍນຳອົກຂ້ອຍ. ໂດຍ. ເຮັດບຸນກິນທານກັບຂ້ອຍ ບັດຂ້ອຍໄປນຳລູກນີ້ ເອົາຜົວກັບມາແຕ່ພຸ້ນ ເພິ່ນວ່າເຈົ້າປະແລ້ວ ເພິ່ນບໍ່ໃຫ້ຂ້ອຍ. ໂອ້ ນັ້ນລູກເອີຍ. ເປັນຈັ່ງຊັ້ນເນາະ. ເຈົ້າ. ອໍ. ຂ້ອຍຢູ່ ທຸກມື້ນະຂ້ອຍຢູ່ ອັນນີ້ຕາມລູກຂ້ອຍມາ ຂ້ອຍບໍ່ອຶດດອກເຂົ້າ. ຫານຳເຈົ້າ ຫາຍາໝູໄດ້ ພໍໄດ້ກິນຊອກປາກ. ນະ ຫາໄປຕໍ່ເດີ. ໂອ້. ຢູ່ກັນສອງຄົນເນາະ ແມ່ຕູ້ ແມ່ໃຫຍ່ໄທ ແມ່ໃຫຍ່ແມ່ຕູ້ກໍໄດ້ເນາະ. ເຈົ້າ ກໍໄດ້ໝົດລະລູກເອີຍ. ຢູ່ສອງຄົນເນາະ. ຫຼານເຈົ້າກໍມີບໍ່? ບໍ່ມີ ມີແຕ່ຫຼານທາງບ້ານ. ໂອ້ ຫຼານທາງບ້ານ. ມີແຕ່ເຮືອນຫຼານ ອັນນີ້ກໍເຮືອນຫຼານ ອັນນີ້ກໍເຮືອນຫຼານ ຊຸມນີ້ແຫຼະປ້ອນເຂົ້າປ້ອນນ້ຳໃຫ້ກິນ. ປ້ອນເຂົ້າປ້ອນນ້ຳ ໂອ້. ເຈົ້າ ໂດຍໆ. ເປັນຫາປູຫາປາ ມີແຕ່ເຂົາຫັ້ນແຫຼະ ກິນນຳເຂົາ. ອັນເຮືອນຫຼັງເອງ ຫຼັງໂຕເອງຫັ້ນບໍ່ມີ ເພິ່ນບໍ່ໄດ້ວົນຂ້ອຍເດ້ ຂ້ອຍຢູ່ ບໍ່ວົນກໍຢ່າ ຂ້ອຍວ່າ. ໃຜບໍ່ວົນນະແມ່ຕູ້? ຮະ? ເຈົ້າເວົ້າໃຜບໍ່ວົນ? ນ້ອງຂ້ອຍມື້ນັ້ນມາຊິລຳໄລກັບຂ້ອຍເດ້. ໂອ້ ນ້ອງເຈົ້ານະຢູ່ໃສແມ່ຕູ້? ເຮືອນເອົາ ເຮືອນສີດຳໆ ເຮືອນຫຼານນັ້ນນີ້ ເຮືອນຫຼານນັ້ນນີ້ແຫຼະ. ເອີ ເຮືອນອັນນີ້ແຫຼະ ຂ້ອຍລົງ. ນ້ອງແທ້ໆນີ້ບໍ່? ນ້ອງຂີ້ໆ ນ້ອງຫຼ້າ ນ້ອງຫຼ້າ. ໂອ້ ທີ່ວ່າບໍ່ໃຫ້ນາເຈົ້ານະບໍ່? ເອີ. ໂອ້ ເຈົ້າໄປ ຂ້ອຍບໍ່ໃຫ້ ບໍ່ໃຫ້ແລ້ວກໍຢູ່. ໂດຍ. ໂຕທຸກຢູ່ ຄັນວ່າຊິຊາວໄຮ່ຊາວນາກໍຊາວບໍ່ໄດ້. ແມ່ນແຫຼະເນາະ. ເຈົ້າ ເຖົ້າ ເລົ້າເຈົ້າບໍ່ນີ້ແມ່ເຖົ້າ? ບໍ່ ໄດ້ ນີ້ ບໍ່ ເລົ້າເຂົ້າຫຼານນີ້ ບໍ່ ປະຕູເລົ້າເຂົ້ານີ້ນະ. ເປັນຫຍັງ? ພີ່ນ້ອງເອີຍ ເປັນຫຍັງ? ໂອ້ຍ ຄືວ່າເປັນຈັ່ງຊີ້ ປະຕູເລື່ອນບໍ່ອັນນີ້? ໂອ້ຍ ເຈົ້າເຄີຍເຫັນບໍ່? ເນາະ ໄປຈຸ ໂອ້ ເຮົາກໍເຮັດເອົາແບບນີ້ ເປັນຫຍັງເລົ້າເຂົ້າ ມັນຈັ່ງປະຢັດງົບເນາະ. ປະຢັດງົບ. ເອີ ຢາກເຮັດອັນນີ້ ໃຜຊິຫາຍ ໃຜຊິຫາຍນະແມ່ຕູ້ເນາະ. ຢ້ານແຕ່ບໍ່ມີເຂົ້າໃສ່. ທາງນີ້ກໍນ້ຳຖ້ວມຄູ່ປີ. ເອົ້າ ແມ່ນຊະບໍ່? ນ້ຳມາແຕ່ໃສ? ນ້ຳຂຶ້ນມາຮອດພີ້. ເຈົ້າ ບ້ານ ທາງນີ້ກໍ ທາງກາງ. ເບິ່ງນີ້ຄື ທາງກາງ ໂດຍເບິ່ງຄືແຫ້ງແລ້ງເນາະ ຍາມນີ້ເນາະ. ໂອ້ຍ ບັດ ເຈົ້າ ດຽວນີ້ລະອຶດນ້ຳຈົນຊິຕາຍ. ໂອ້ ສະແດງວ່າໜ້າຝົນນີ້ເຂົ້າອອກບໍ່ໄດ້ເລີຍເນາະ. ໂອ້ຍ ຄັນເຫັນຄົນອັນນ້ຳມາແລ້ວກໍຫຼັ່ງອອກຢູ່ນອກພຸ້ນລະ. ໂດຍ ພຸ້ນຢູ່ໂນ່ນນັ້ນນະ. ມີນ້ຳບໍ່? ນ້ຳນັ້ນວ່າຫັ້ນ ມັນມາໃສ່ກະເດະກະໂດດເນາະ. ບາງເທື່ອມັນລັດ. ສອງແມ່ລູກເດ້ພີ່ນ້ອງເອີຍນີ້ນະ. ນ້ຳເຊຢູ່ໄກ ຖ້ວມ ເຂົາພະຍົດອະລີບາ. ເຮີ້ຍ ໝີ່ເຮົາກໍມາຢາຍແລ້ວແຫຼະ. ຢາຍ ພຸ້ນລະຫໍ່ສອງຫໍ່ໄປໂລດແຫຼະ. ເຈົ້າຄືບໍ່ຖືຖົງມາຊະ? ບໍ່ແຫຼະ ໃສ່ອັນນັ້ນໂລດ. ປ້າ ວ່າຖືແຕ່ມື. ເຈົ້າຕ້ອງຖືຖົງແບບນັ້ນ. ເຮັດນຳບໍ່? ໂອ້ຍ ໃສ່ມືໂລດແຫຼະ ຖືຖົງໄປຊັ້ນເດ້. ມັນບໍ່ຫຼວງບໍ່ຫຼາຍ ໃສ່ມືໂລດ ໃຫ້ເຂົາເຈົ້າໄປຕົ້ມກິນຜູ້ລະສອງຫໍ່ ສອງແມ່ລູກກໍດີ. ແລ້ວມີຖົງຢາງເນາະ. ກິນຢູ່ບໍ່ໝີ່ນະແມ່ໃຫຍ່? ກິນຢູ່ບໍ່ເສັ້ນໝີ່ເສັ້ນມາມ່າ ກິນຢູ່ບໍ່? ກິນຢູ່ລູກ. ອໍ ກາງຄືນນະ ໃຊ້ໄດ້ຈັ່ງນອນໄດ້ ມັນບໍ່ຮ້ອນບໍ່ອຸກບໍ່ເອົ້າບໍ່? ເຢັນເດ້ລູກ. ເຢັນໆເນາະ. ແບ່ງກັນຜູ້ລະໄຂ່ຜູ້ລະສອງໜ່ວຍບໍ່? ເອີ ກາງຄືນເຢັນໆ. ມັນອັນນັ້ນເຂົາຊິຢູ່ໄດ້ຢູ່ບໍ່? ບໍ່ ເອົາໄປໃຫ້ເຮືອນຫຼັງນັ້ນກໍໄດ້. ເອົາ ກໍມາແບ່ງລາວກ່ອນກໍໄດ້ ເສັ້ນໝີ່ນະ ເອົາມາໃຫ້ລາວໂລດ. ດີໃຈນຳເດີ ຊິໄດ້ເຮືອນຫຼັງໃໝ່ແລ້ວເດີ. ເຈົ້າລູກ. ເປັນບຸນວາສະໜາຂອງຊຸມເຈົ້າແຫຼະແມ່ໃຫຍ່ເອີຍ. ເຈົ້າ. ໄດ້ເຮືອນຫຼັງໃຫຍ່ຫຼັງໃໝ່ ດີກວ່າເກົ່າ ແຂງແຮງກວ່າເກົ່າ. ເຈົ້າ. ຫາກບ້ານແຖວນີ້ສ່ວນມາກເພິ່ນບໍ່ຄ່ອຍມີຫ້ອງນົງຫ້ອງນ້ຳເນາະແມ່ໃຫຍ່ເນາະ. ເຈົ້າ. ຍັງໃຊ້ຫ້ອງນ້ຳສາທາລະນະເນາະ. ເຈົ້າ. ຍາກອັນນີ້. ໂທດເດີ ພາກັນໄປຖ່າຍໄປປ່າທາງໃດ ອັນນີ້ຄືວ່າມີແຕ່ແປນອຸຕຸອະຕືດຢູ່. ນັ່ງໄປບໍ່ນຳໄຮ່ນົງໄຮ່ນານີ້ບໍ່? ກໍນັ່ງແຫຼະ. ແຈໄຮ່ນານີ້ເນາະ. ເຈົ້າ. ເອີ ມີຫ້ອງນ້ຳ ຫ້ອງນ້ຳແລ້ວກໍບໍ່ມີປ່າເດ້ນີ້. ເຈົ້າ. ໃຫ້ບ່າວພອນເພິ່ນເຮັດຫ້ອງນ້ຳໃຫ້ເດີ. ເອີ ເອີ ໃຫ້ບ່າວພອນເຮັດຫ້ອງນ້ຳໃຫ້ເດີ. ແລ້ວເນາະ ຢູ່ຈຸດຊຸມ ມີແລ້ວ. ເອົາ ໜ້າຝົນມັນນ້ຳບໍ່ເຕັມແທ້ນີ້ ຄັນເຮັດຫ້ອງນ້ຳມັນຊິບໍ່ເຕັມໄວບໍ່ເນາະ? ມັນກໍເຕັມແລ້ວ ຄັນມັນຖ້ວມ ມັນຖ້ວມເບິດບໍ່ແຖວນີ້ແມ່ຕູ້? ບໍ່ ດຽວນີ້ຫັ້ນມັນຊິຖ້ວມຫັ້ນ. ໃນໜອງນີ້ກໍຄືຊິມີນ້ຳເນາະ ຕອນຍາມນັ້ນເນາະ. ບໍ່ແລ້ວ. ເອີ ມີຮອດປາພຸ້ນໃນໜອງນີ້ກໍດີ. ປາບອນປັບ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 . ໂດຍ ໂອ້ ເທິງກົບເທິງຂຽດ. ກົບຂຽດກໍຍາມຝົນເນາະ ຮ້ອງສະໜັ່ນນີ້ແຫຼະ. ອ່ະ ພີ່ນ້ອງເອີຍ ອັນນີ້ກໍຊິເປັນຄອບຄົວໜຶ່ງທີ່ວ່າ ໄດ້ຮັບການຊ່ວຍເຫຼືອແລ້ວ. ເອີ ເພິ່ນກໍຊິວ່າໄດ້ຮັບການຊ່ວຍເຫຼືອເດີ ຈາກບ່າວພອນເພິ່ນເນາະ. ເຈົ້າ. ແຕ່ກໍໜ້າຊິ ອຸປະກອນເຮັດເຮືອນເຮັດຫຍັງກໍໜ້າຊິພໍແລ້ວແຫຼະ ຄິດວ່ານັ້ນອາດຊິພໍແລ້ວ ແຕ່ວ່າທາງບ່າວພອນນີ້ບໍ່ທັນໄດ້ສັ່ງເຂົ້າມາ. ສັ່ງເຂົ້າມາບໍ່ ຫຼືວ່າມາ ມາສັ່ງເຂົາປາດເຂົາຊອຍໃຫ້. ເພາະວ່າ ປາດມາແຕ່ພຸ້ນ ເຂົາມາສົ່ງໃໝ່ໂລດ. ອໍ ເພາະວ່າຢູ່ແຖວນີ້ມັນໄກຮ້ານໄມ້ເດ້ ມີແຕ່ໃຊ້ ບໍ່ມີເດ້ ໄມ້ນຳ ເອົ້າ ລືມເບິ່ງ ຄັນເຮົາມີເງິນຫັ້ນມີ ລືມເບິ່ງ ໃນໝູ່ບ້ານນີ້ບໍ່ໄດ້ມີໄຟຟ້າເດ້ພີ່ນ້ອງເອີຍ. ບໍ່ມີ ແມ່ນຊະບໍ່? ຢູ່ນອກຫັ້ນມີໄຟຟ້າ. ໂດຍ ເສັ້ນນອກຫັ້ນມີ ເສັ້ນນອກມີ. ແຕ່ກີ້ຫັ້ນເຂົາ ລຳບາກ ໃຫ້ຍ້າຍບ້ານນີ້ ເຂົາວ່າໃຫ້ຢູ່ ຢູ່ຕາມທາງ ໃຫ້ໄປຢູ່ນຳເສັ້ນທາງ ໃຜກໍບອກ ແມ່ນ ໃຜກໍບອກ ມັນເຂົ້າມາຍາກເນາະ. ເອີ ມັນເຂົ້າມາຍາກກໍຄື ມັນເລີຍ ໃຜກໍບໍ່ ເອົ້າ ໃຜກໍບໍ່ອອກຢູ່. ພໍ່ບ້ານບໍ່ພາຍ້າຍບໍ່ຊະແມ່ໃຫຍ່? ເຈົ້າ. ພໍ່ບ້ານຢູ່ໃສຊະ ເຮືອນເພິ່ນ? ພຸ້ນລະ ຢູ່ ໂອ້ຍ ຢູ່ບ້ານເກົ່າ ພຸ້ນ ບ້ານທີ່ມັນຈະມາອັນ ໂອ້ ທາງລົດໃຫຍ່ຫັ້ນ. ໂອ້ ຂຶ້ນກັບຜູ້ນັ້ນເນາະ. ເຈົ້າ. ຂຶ້ນກັບພໍ່ບ້ານດຽວກັນຢູ່ພຸ້ນ. ແຕ່ກີ້ຫັ້ນໃນບ້ານນີ້ພໍ່ບ້ານ ໃຫ້ເຂົາປ່ຽນ ເພິ່ນໃຫ້ຍ້າຍແລ້ວ ຄືບໍ່ພາກັນຍ້າຍອອກໄປຊະແມ່ໃຫຍ່ ເປັນຈັ່ງໃດ? ແບບຢາກຢູ່ນີ້ເນາະ. ເສຍດາຍທົ່ງນາ ເສຍດາຍເຮືອນຊິມາ. ໂອ້ ມັນໄກກັນອີກເນາະ. ເອີ ໄກ ເຕີບ. ແບບວ່າພໍ່ແມ່ຄືຖ້າຢູ່ນີ້ ເຂົາບໍ່ຢາກໄປ ຢູ່ບ້ານອື່ນເຂົາບໍ່ຢາກໄປ ແມ່ນບໍ່ແມ່ຕູ້? ເຂົາບໍ່ຢາກໄປ. ຄືກັບເຮົານີ້ແຫຼະ. ມັນຍາກ. ໂດຍ. ຢູ່ລຳບາກກັບບ້ານເຈົ້າຂອງຫັ້ນແຫຼະສະບາຍນີ້. ໂດຍ ລຳບາກອີ່ຫຼີເດ້. ລຳບາກໜ້າຝົນ. ໂອ້ຍ ໄປຖ່າຍດົງໄລຍະກັນ ເວລາໄປອີ່ຫຍັງກໍ ເອີ້ນຫຍັງກໍ ຫ້ອງນ້ຳລວມຢູ່ທາງໃດບາດ? ໄປປ່າ ໄປອຸດຈະລົງຈະລະ ໄປອີ່ຫຍັງກໍ ປ່ານັ້ນ ໃຊ້ປ່ານັ້ນ ບໍ່ມີປ່າ ມັນແຕກ ກາງເວັນນີ້ຈັກຊິໄປທາງໃດແຫຼະ ບໍ່ແມ່ຕູ້? ແລ່ນໄປເຂົ້າປ່າພຸ້ນ. ແມ່ຕູ້ໄທ ແມ່ໃຫຍ່ໄທ ໄທ ແມ່ເຖົ້າໄທ. ບໍ່ ເຂົ້າປ່າເດ້ ມັນໄກຢູ່ແທ້ພຸ້ນ. ບໍ່ ບໍ່ແລ່ນຢູ່ດອກ. ມັນປ່າພັດບໍ່ໄດ້ມີອັນ ບໍ່ໄດ້ໜາເດ້ບາດ ດຽວໄປກໍເຫັນ. ບໍ່ ແມ່ເຖົ້າໄທ ບໍ່ຈັກແມ່ເຖົ້າໄທ ແມ່ຕູ້ ແມ່ໃຫຍ່ໄທ. ເຮືອນເຈົ້ານີ້ຂຶ້ນໄປຢູ່ໄດ້ຈັກຄົນ? ຮັບນ້ຳໜັກໄດ້ຈັກຄົນ? 10 ປາຍພຸ້ນ. ເປັນ 10 ພຸ້ນບໍ່? ວານນີ້ເຕັມອັນນີ້ ເຕັມເຮືອນນ້ອຍໆຫັ້ນ. ໂອ້ ເຂົາກໍເຮັດເຮືອນ. ໂອ້ ຂຶ້ນໄປກິນເຂົ້ານີ້ບໍ່? ໄປນັ່ງກິນເຂົ້າ. 10 ປາຍລາວວ່າ ເຂົາເຈົ້າກໍກະຂຶ້ນຫຼາຍເນາະ. ໂອ້ ເບິ່ງໄມ້ນ້ອຍໆ ຂຶ້ນເທົ່າເນາະຄົນ ຕາຍ. ຮັກແໜ້ນຢູ່ບໍ່ແມ່ຕູ້? ແໜ້ນຢູ່ບໍ່ເຮືອນນະ? ຂຶ້ນໄປບໍ່ໄດ້ ໄປໂຍກເຍກໂຍກເຍກລະວ່າ. ໂອ້ ຄັນເຮົາສັ່ນກໍໂຍະແຍະໂຍະແຍະແລ້ວເຮີ້ຍ ກໍເບິ່ງເອົາເສົາຫັ້ນ ຫັກລົມຫາກ່ອນນີ້ເຊີຍຢູ່ມັນກໍ. ໂທດເດີແມ່ຕູ້ໄທ ປີນີ້ອາຍຸເທົ່າໃດແລ້ວແມ່ຕູ້? 80 ນີ້ໄດ້. 80 ເນາະ. ລູກສາວເດ້ສະ ຮອດ 60 ແລ້ວບໍ່? 60 ບາງເທື່ອໄດ້ ຜູ້ນີ້ກໍໄດ້ 60 ແລ້ວ ແມ່ເຖົ້ານີ້ກໍດີ. ຫາກອັນ ລາວຍັງແຂງແຮງຢູ່ເນາະ. ແຂງແຮງໄດ໋ຜູ້ເຖົ້າແຕ່ກີ້. ຕານີ້ຍັງອັນນັ້ນຢູ່ບໍ່ແມ່ຕູ້? ແບບຍັງເຫັນໄກບໍ່? ເຫັນພຸ້ນ ເສັ້ນທາງອັນນັ້ນກໍເຫັນ. ຕາລາວກໍຍັງດີ ແຂງແຮງແຫຼະ ເພາະວ່າເພິ່ນເປັນຄົນແບບອອກກຳລັງກາຍຕະຫຼອດກໍແມ່ນ ເປັນຄົນເຮັດວຽກຫັ້ນນະ. ຊິກົວຮອດສາຍຕາ ດຽວເຫັນບັກໄກໆນີ້ລະວ່າ ເປັນຄົນເຮັດວຽກພີ່ນ້ອງເອີຍ ຢູ່ນຳໄຮ່ນຳນາ ນຳຮົ້ວນຳສວນແນວນີ້. ຢູ່ໃກ້ຄືວິທີຫັ້ນ ບໍ່ຈື່ຄົນແນວນັ້ນນະ ຄັນເຂົ້າປາກຫັ້ນຈື່ໂລດ. ຄັນໃກ້ນະບໍ່ຈື່ລາວ ຄັນໄກລາວຈື່. ພຸ້ນ ເຂົາເຈົ້າເອີ້ນຕາຫຍັງກໍ ແມ່ຕູ້ໄທ ແມ່ຕູ້ເດີ ລູກຊິຖາມ ຖາມ. ທຸກກວ່ານີ້ມີອີກບໍ່ໃນບ້ານນີ້? ທຸກ ນີ້ເຮືອນຫຼັງນີ້ ນີ້ຜູ້ລົງຕ່າງນີ້ ຢູ່ນຳອ້າຍຕະກີ້. ລົງຕ່າງບໍ່ອັນນະ? ຢູ່ນຳອ້າຍ ແລ້ວໄປຊື້ກັນກັບອ້າຍນີ້ ລົງໄປເຮືອນນັ້ນ. ເຮືອນຫຼັງໃດ ເຮືອນອ້າຍນະ? ນີ້ ພາກໃໝ່ໆ. ໂອ້ ເຮືອນອ້າຍ ໂດຍ ເຮືອນອ້າຍນະຫຼັງນັ້ນເນາະ. ເອີ ຫຼັງນ້ອຍຫັ້ນ. ກໍລາວກໍມີຜົວບໍ່ນີ້ກໍດີ? ບໍ່ ຜົວມັນປະຜົວ ຜົວກິນຢາບ້າ. ຢູ່ກໍບໍ່ພໍມຸງບໍ່ພໍໝາຍ ປະກັນ ໂອ້ຍ. ແມ່ຮ້າງບໍ່? ເອີ ແມ່ຮ້າງ ລູກສາມຄົນ. ລູກສາມ. ໄກ່ເຈົ້າກໍຫຼາຍເນາະແມ່ຕູ້ເນາະ. ໄກ່ຂ້ອຍແຫຼະ. ມັນຫິວນ້ຳນະ ມີນ້ຳໃຫ້ມັນກິນຢູ່ບໍ່ຫະ? ຫິວນ້ຳ. ແລ່ນໄປຊິກິນນ້ຳນະຫະ. ມັນຮ້ອນເນາະ ບໍ່ຕີແລ້ວ. ໄກ່ເນາະ ແລ້ວໄກ່ກໍໄດ້. ໄກ່ຈັກໂຕນີ້ແມ່ຕູ້? ໄກ່ຂ້ອຍບໍ່? ຮອດບໍ່ 30 ໂຕ? ບໍ່ຮອດ ຫາກະລ້ຽງວງໃດນີ້ ຂ້ອຍກໍມາແຕ່ພຸ້ນບໍ່ໄດ້ເຫິງ. ເຈົ້ານະຍັງດຳນາຢູ່ບໍ່ແມ່ຕູ້ໄທ? ດຽວນີ້ ໂດຍ ບໍ່. ໄດ້ວ່າຍັງດຳນານຳລູກນຳຫຼານຢູ່. ດຳກໍໄດ້ຢູ່ ຫາກເພິ່ນ ຈັກໜ້ອຍແດດຫຼາຍແລ້ວເນາະ ຢ້ານຫົວສັກເດ້ ເປັນວິນເປັນວຽນ. ດຳກໍໄດ້ຢູ່. ຫາກເພິ່ນວ່າຊຳເຈົ້ານີ້ນັ່ງກິນ ກິນ. ໃຫ້ນັ່ງກິນດີກວ່າເນາະ. ເຈົ້າ. ໃຫ້ນັ່ງກິນ ນອນບໍ່ໃຫ້ນອນກິນໄດ້ ໃຫ້ນັ່ງກິນແຫຼະພໍ. ອ່ະ ພີ່ນ້ອງເອີຍ ດຽວເຮົາຊິພາໄປເບິ່ງເຮືອນເບິ່ງຊານເພິ່ນເນາະ ແມ່ຕູ້ໄທ ວ່າຫຼັງເປັນຈັ່ງໃດພີ່ນ້ອງເອີຍ. ວ່າເຂົ້າມາຄັ້ງແລກເນາະ. ເຂົ້າມາຄັ້ງແລກ. ເສື້ອຜ້ານີ້ຊິໄປໄວ້ໃສນີ້? ຂຶ້ນເທິງພຸ້ນບໍ່? ເອົາມາ ລູກຊິໂຈມຂຶ້ນໄປໃຫ້ນີ້ ຊິຍົກຂຶ້ນເອງບໍ່? ບໍ່ແລ້ວ. ຍົກໄດ້ຢູ່ບໍ່? ເອົາມາ ຂ້ອຍຊິຖື ໄປເບິ່ງເຮືອນລາວເລີຍເດ້. ໂດຍ. ດຽວຊິອາສາຍົກໂຍນຂຶ້ນເທິງເຮືອນໃຫ້. ບໍ່ຫັກຕິເຮືອນນະ? ບໍ່ຫັກດອກ. ບໍ່ຫັກດອກ. ພາບໄກຫັ້ນ ພາບໄກຫັ້ນນະ. ໄປ. ເສື້ອຜ້າລວງຕາຝັ່ງໄທເດີ ອັນນີ້ພີ່ນ້ອງເອີຍ. ຍັງບໍ່ໄດ້ຈົບຄລິບເດ້ ຊິໃຫ້ເພິ່ນນັ້ນ ຂອບຄຸນຜູ້ຫຼັກຜູ້ໃຫຍ່ກ່ອນ. ເບິ່ງໆ ຊິຍົກຂຶ້ນໄປໃຫ້. ເຈົ້າຢ່າຟ້າວລາກເດີ. ບໍ່ຫັກຕິ ວ່າຄັນໄດນີ້? ເຂົາເຊີໄພເຈົ້າບໍ່ຈັກ? ຈັກ. ໃຜບໍ່ໃຫ້ປືດ? ອັນຊຸມເຈົ້າຫັ້ນແຫຼະ. ໂອ້ ໂດຍໆໆ ມາວ່ານີ້ຫັ້ນ ບໍ່ທັນໃຫ້ປືດ. ບໍ່. ມີຂອງຊິເຊີໄພ ມີຂອງຊິເຊີໄພນີ້ພີ່ນ້ອງເອີຍ. ຈັກ. ຄືຊິແມ່ນ. ທາງມາບໍ່? ເຂົ້າມາ ບໍ່ຫັກດອກ. ເຊີໄພພຸ້ນແຫຼະ ເຂົາພຸ້ນແຫຼະ ເຂົາຊິເປີດໃຫ້ເບິ່ງ. ເພິ່ນບໍ່ໃຫ້ເປີດ. ເຊີໄພຫຼາຍ ແມ່ຕູ້ຊິບໍ່ຊັອກຊິບໍ່ເນາະ. ຂຶ້ນໄປພີ້ນະ. ມາ ມາ ເຂົ້າ ຫຍັບມາ ເຂົ້າມາເຈົ້ານະ ເຂົ້າມາ. ຮູດອອກມາ. ນ້ຳສ້າງບໍ່ນີ້? ເຈົ້າ. ນ້ຳກິນນ້ຳສ້າງເນາະ. ເຈົ້າ. ເດີພີ່ນ້ອງເອີຍ ບໍ່ເປັນຫຍັງດອກ ເກີບຂ້ອຍກໍກ້ຽງຢູ່. ຢູ່ບໍ່ເຫິງດອກພີ່ນ້ອງເອີຍ ຮ້ອນ. ຮ້ອນບໍ່ເຈົ້າ? ຮ້ອນ ຮ້ອນ. ມັນບໍ່ປານໃດດອກ ລາວມົງຫຍ້າໃດ. ເຢັນ. ບໍ່ຄືສັງກະສີ. ສັງກະສີນີ້ຕາຍໂລດ. ໂອ້ຍ ເພາະວ່າທຳມະດາເຮືອນລາວນີ້. ມີດອກໄມ້ອີກເນາະໃນກາງເຮືອນ. ມີໄອ້ມີເງິນຕິດຖົງຢູ່ບໍ່ດຽວນີ້? ເຈົ້າ ບໍ່ມີລູກ. ບໍ່ມີຈັກກີບບໍ່? ກີບມັນກໍບໍ່ໄດ້ມີ. ໂອເຄເດີພີ່ນ້ອງເດີ. ເພິ່ນໃຫ້ລ້ານໜຶ່ງ ໃຫ້ຂ້ອຍຊື້ເຂົ້າ. ເອົ້າ ຄືໄດ້ຊື້ເຂົ້າ? ຊື້ເຂົ້າກິນ. ອໍ ຊື້ເຂົ້າກິນອີກ. ເສື້ອຜ້ານີ້ມາແຕ່ຝັ່ງໄທເດີ. ເຈົ້າ. ຮູ້ຈັກບໍ່ປະເທດໄທ? ຮູ້ຈັກ. ຮູ້ເນາະ. ຫຼວງຕາເພິ່ນບໍລິຈາກໃຫ້ຄົນທຸກຄົນຍາກ. ເຈົ້າ. ໃຫ້ລູກນີ້ແຫຼະເອົາມາແຈກຈ່າຍໃຫ້ຄົນທຸກຄົນຍາກ. ເຈົ້າ. ເສື້ອຜ້າກໍມາຈາກອອກຕົນຍາດໂຍມຫັ້ນແຫຼະ ທີ່ວ່າເພິ່ນບໍ່ໃສ່ບໍ່ໃຊ້ແລ້ວຫັ້ນນະ ໃຫ້ເອົາມາແຈກຈ່າຍໃຫ້ຄົນທຸກຄົນຍາກ. ເຈົ້າ. ເນາະ. ຊິໃຫ້ເຈົ້າຂອບບຸນຂອບຄຸນເພິ່ນເດີ ເລື່ອງເພິ່ນເອົາເສື້ອຜ້າໜ້າແພມາໃຫ້ນີ້ ໄດ້ບໍ່? ກ່າວຂອບຄຸນເພິ່ນໂດຍເອົາສ່ຳທີ່ເວົ້າໄດ້ ໂດຍເອົາສ່ຳທີ່ເວົ້າໄດ້. ສາທຸ ເພິ່ນກໍຊ່ວຍໃຫ້ຊົງເປັນເຊື້ອ. ໂດຍ. ໃຫ້ລາວ ຕໍ່ໜ້ານີ້ໃຫ້ລ່ຳໃຫ້ລວຍເດີ. ໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງເດີ ໃຫ້ລູກ ອາຍຸລາວໝັ້ນຍືນຕົວນີ້ຕໍ່ໄປ. ໂດຍ ອາຍຸໝັ້ນຍືນ. ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີລູກເດີ. ໂດຍ. ໃຫ້ຢູ່ດີມີແຮງໂລດຕົວນີ້ຕໍ່ໄປ ໃຫ້ໄປໃສກໍໃຫ້ລ່ຳໃຫ້ລວຍລາວ. ໂດຍ ໂດຍ ໂດຍ. ລາວຜູ້ຊ່ວຍຂ້ອຍຫັ້ນ ສາທຸ ແມ່. ສາທຸ. ອາຍຸລາວໃຫ້ 101 ພັນສາເດີລູກເດີ ສາທຸ. ໂດຍ ໂດຍ. ລູກເອີຍ ບໍ່ມີຄວາມເວົ້າຫຼາຍ. ອ້າວ ນີ້ຊິເອົາເງິນໃຫ້ເປັນຄົນທົງຄົນໄຖ່ເດີ. ເຈົ້າ. ກັບລູກສາວບໍ່ນີ້? ເຈົ້າ ລູກສາວ. ໂດຍ ເອົາ. ໂອ້ຍ ສາທຸ. ເອົາ ອັນແມ່ເຖົ້ານີ້ກໍດີ. ແມ່ເຖົ້າ ແມ່ເຖົ້າ ເອີ້ນແມ່ເຖົ້າກັບແມ່ເຖົ້າ. ແມ່ເຖົ້າເນາະ ອັນນີ້ແມ່ເຖົ້າ ອັນນັ້ນແມ່ໃຫຍ່. ເອີ ແມ່ຄວາມ. ຂອບໃຈຂ້ອຍແດ່ຕິແມ່ເຖົ້າ. ເອີຍ ເຈົ້າຜູ້ໃຫ້ເງິນໃຫ້ຄຳ ໃຫ້ເຈົ້າລ່ຳລວຍເດີຕອນ. ໂດຍ. ໃຫ້ເຈົ້າຢູ່ດີມີແຮງ ໄປໃສກໍໃຫ້ ໃຫ້ລ່ຳໃຫ້ລວຍ. ໂດຍ. ໃຫ້ຮັ່ງໃຫ້ມີກວ່າໂຕນີ້ອີກ. ສາທຸ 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 ສົມພອນປາກແມ່ໃຫຍ່ໄທ. ໂດຍ ໂດຍ ໂດຍ. ໂອເຄເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ເສຍ ອັນນ່າ ຂຶ້ນມາແປັບດຽວເຫື່ອ. ບໍ່ແມ່ນ ເສຍດາຍພີ່ນ້ອງເອີຍ ເສຍດາຍເວລາເດ້ ເວລາໜ້ອຍໂພດເນາະ. ຄັນວ່າມັນມາແຕ່ເຊົ້າກໍໜ້າຊິໄດ້ຖ່າຍແບບ ອັນນີ້ເຮົາມາແບບ ຫຼາຍໆເນາະ. ຕາມນັ້ນແຫຼະ ສູ້ໆເດີ ເປັນກຳລັງໃຈໃຫ້ເນາະ. ເພື່ອຊິອອກວິດນີ້ກໍບໍ່ແມ່ນ ງ່າຍ. ໂດຍ ໂດຍ ສຳບາຍດີ ສຳບາຍດີ ສຳບາຍດີແມ່ໃຫຍ່. ໂດຍ ໂດຍ.